ຄັກຄືສຽງວ່າກະໂຫຼງນີ້ແຫຼະ ໂລ່ງ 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 ໂລ່ງເນາະ ກະໂຫຼງກໍຜະລິດເອົາເອງເດ້ນີ້. ຄວາຍຫຼາຍຂະໜາດທ່ານຜູ້ຊົມ. ເຈົ້າດຽວບໍ່ນີ້? ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວ ທ່ານຜູ້ຊົມເນາະ. ຄັນ EP ນີ້ກໍຢູ່ທີ່ບ້ານໝາກເຟືອງ ເມືອງນາກາຍ ແຂວງຄຳມ່ວນ. ຄວາຍໝົດຝູງມາລຸມ ມາຢູ່ບ່ອນນີ້ທ່ານຜູ້ຊົມ ເຮືອນເພິ່ນເນາະ. ປາດ ເຈົ້າດຽວເລີຍທ່ານຜູ້ຊົມ. ເບິ່ງເຮືອນລາວກຳລັງບັກໃຫຍ່ທ່ານຜູ້ຊົມເນາະ, ເຮືອນລາວ ເຮືອນລາວແຫຼະ ຫຼັງແປ້ນບັກໃຫຍ່ທ່ານຜູ້ຊົມ. ຄວາຍເພິ່ນຫຼາຍເນາະ, ລາວປ້ອມມາແລ້ວກໍມາຜູກໄວ້ຢູ່ນີ້. ນີ້ສຽງກະໂຫຼງຍັງມີອີກເຈົ້າອື່ນອີກ. ໝູ່ບ້ານນີ້ຄວາຍຫຼາຍເນາະ, ເຂົາເຈົ້າລ້ຽງຄວາຍຫຼາຍ. ຄວາຍນອນຢູ່ນີ້ແຫຼະ, ແຕ່ຮູ້ສຶກວ່າເພິ່ນບໍ່ໄດ້ຜູກເລີຍທ່ານຜູ້ຊົມ. ນີ້ເຂົ້າສູ່ລະດູການທຳນາແລ້ວ ແຕ່ບໍ່ໄດ້ຜູກເນາະ, ບໍ່ໄດ້ຜູກໄວ້. ແຕ່ເຮົາບໍ່ຮູ້ວ່າຍາມໃດເພິ່ນຜູກທ່ານຜູ້ຊົມ. ນີ້ເຮືອນເກົ່າເພິ່ນ, ເຮືອນເກົ່າເພິ່ນ. ເຮືອນເກົ່າເພິ່ນ. ເຮືອນໃໝ່ນະຫຼັງແປ້ນ ມຸງກະເບື້ອງທາງໃນທ່ານຜູ້ຊົມ. ບ້ານນີ້ສັນຈອນໄປມາໂດຍໃຊ້ເຮືອເນາະ, ເວລາແກ່ກະເບື້ອງແກ່ຫຍັງມາກໍຕ້ອງໄດ້ໃຊ້ເຮືອເນາະ ຂົນຍ້າຍມາ. ຖືວ່າເພິ່ນກໍຕ້ອງມີຄວາມພະຍາຍາມ. ສ່ວນເສົານີ້ແມ່ນຫຼໍ່ເອງ, ຊື້ໂຕຫຼໍ່ເສົາຂຶ້ນມາເຮັດເອົາເອງທ່ານຜູ້ຊົມ. ສ່ວນໄມ້ນີ້ຫຼາຍຢູ່ແລ້ວບ້ານເຂດນີ້ເນາະ. ພວກກະເບື້ອງນີ້ ກະເບື້ອງມຸງຫຼັງຄານີ້ແມ່ນຕ້ອງໄດ້ເອົາມາແຕ່ເມືອງ ຫຼືເມືອງນາກາຍພຸ້ນແຫຼະທ່ານຜູ້ຊົມ. ກໍຄືວ່າເນາະ ເພິ່ນເຮັດເຮືອນຫຼັງໜຶ່ງນີ້ກໍຂາຍຄວາຍສອງສາມໂຕກໍຖືວ່າຈົບແລ້ວ ເຮືອນຫຼັງໜຶ່ງເນາະ. ໂຕໜຶ່ງກໍບໍ່ຕ່ຳກວ່າ 4-5 ໝື່ນຢູ່ແລ້ວທ່ານຜູ້ຊົມ. ນີ້ຄວາຍດອນ ຄວາຍນະ. ຄວາຍນີ້ສ່ວນຫຼາຍບໍ່ຄ່ອຍມີຜູ້ໃດລ້ຽງຫຼາຍເດ້ທ່ານຜູ້ຊົມ, ສ່ວນຫຼາຍຈະເປັນງົວ. ແຕ່ວ່າຖ້າມີຜູ້ໃດເປັນເຈົ້າຄວາຍໂຕໜຶ່ງນີ້ກໍມີແຮງແຫຼະທ່ານຜູ້ຊົມ. ຜູ້ຄວາຍເຖິກເນາະ ຄວາຍໂຕຜູ້ນີ້ ຖ້າມັນໂຕຕຸ້ຍໆ ພີໆ ງາມໆນີ້ ເຂົາງາມໆແດ່ນີ້ ໂອ້ ຂາຍໂຕໜຶ່ງ 6-7 ໝື່ນພຸ້ນທ່ານຜູ້ຊົມເນາະ. ສຳລັບຢູ່ລາວເດ້ ອາດຈະຢູ່ເມືອງໄທອາດຈະແພງກວ່າຫັ້ນອີກ. ຄືວ່າຄອບຄົວໃດມີງົວມີຄວາຍແຫຼະ ສ່ວນຫຼາຍມີຄວາຍຢູ່ກ້ອງຕະລ່າງແຫຼະ ສະແດງວ່າ ໂອ້ຍ ຖືວ່າເສດຖີບ້ານນອກແຫຼະ ສຳລັບບ່າວຈອຍເນາະ. ແລ້ວເຂົາເຈົ້າກໍບໍ່ໄດ້ກັງວົນອີກວ່າຊິຫາເງິນມາແນວໃດເນາະ. ຖ້າແຕ່ງລູກໃພ້ມາກໍ ແຕ່ງລູກໃພ້ມາເຮືອນກໍເອົາຄວາຍເປັນໂຕເລີຍເນາະ. ຄືເພິ່ນເວົ້າ ສາມບວກຄວາຍນອນນີ້ ຖ້າຜູ້ໃດຮູ້ຈັກໂຕນີ້ນະ ບໍ່ໄດ້ທຳມະດາແຫຼະທ່ານຜູ້ຊົມ. ສ່ວນຫຼາຍແມ່ນຮີດມັງກອງນີ້ແຫຼະ ສາມບວກຄວາຍນອນເນາະ ມັນກໍແພງທ່ານຜູ້ຊົມເນາະ. ຄ່າດອງ ຈູງງົວຈູງຄວາຍເປັນໂຕພຸ້ນແຫຼະ ມາແລກປ່ຽນເອົາກັນ ສ່ຳນັ້ນພຸ້ນແຫຼະທ່ານຜູ້ຊົມ. ສົມມຸດວ່າຄ່າກິນນີ້ຄວາຍໂຕໜຶ່ງ ໃຫ້ເຈົ້າສາວເມືອອີກໂຕໜຶ່ງ ແບບນີ້ໄດ໋. ງົວເປັນງົວຕາຍ ຄວາຍເປັນຄວາຍຕາຍ ເພິ່ນວ່າ ຕ້ອງມີແບບນີ້ໄດ໋ທ່ານຜູ້ຊົມເນາະ. ຮີດຕາມຊົນນະບົດນີ້ຕ້ອງມີແບບນີ້ແຫຼະ. ທາງອັນເຈົ້າບ່າວກໍເອົາຄວາຍໄປໃຫ້ເຈົ້າສາວລ້ຽງໂຕໜຶ່ງ ເອົາຄວາຍຕາຍໂຕໜຶ່ງເນາະ ຄວາຍຕາຍແລ້ວເອົາໄປ ແລ້ວກໍເພິ່ນກໍຈັດການລ້ຽງພີ່ລ້ຽງນ້ອງຫັ້ນແຫຼະເນາະທ່ານຜູ້ຊົມ. ເອີ້ນວ່າຄວາຍເປັນຄວາຍຕາຍເນາະ ຕາມຮີດຕາມຄອງເພິ່ນເອີ້ນມາຫັ້ນລະ ແຕ່ວ່າຂຶ້ນຢູ່ກັບແຕ່ລະບຸກຄົນເນາະທ່ານຜູ້ຊົມ. ນີ້ກໍຄືເລື່ອງລາວຂອງໝູ່ບ້ານໝາກເຟືອງ ເມືອງນາກາຍ ແຂວງຄຳມ່ວນ ທ່ານຜູ້ຊົມເນາະ. ເຮົາມາພົບກັບເຈົ້າຂອງຝູງຄວາຍຝູງໜຶ່ງ ແລ້ວກະພ້ອມດ້ວຍເຮືອນຫຼັງບັກໃຫຍ່ ທ່ານຜູ້ຊົມເນາະ. ຊິວ່າເປັນນາຍຮ້ອຍກໍວ່າແມ່ນ ນາຍຮ້ອຍແມ່ນຄ້າຂາຍເນາະ ອັນນີ້ຖືວ່າເປັນເຈົ້າເສດຖີບ້ານນອກເລີຍ ທ່ານຜູ້ຊົມເນາະ. ດຽວບ່າວຈ້ອຍຈະພາທ່ານຜູ້ຊົມເລາະຊົມບັນຍາກາດບ້ານໝາກເຟືອງໃນຍາມແລງໆເດີ ທ່ານຜູ້ຊົມເດີ. ເຮືອນເພິ່ນຫຼັງແປ້ນບັກໃຫຍ່ເລີຍ ທ່ານຜູ້ຊົມ. ໃນເຮືອນກໍມີລົດໄຖ ມີຈັກປັ່ນເຂົ້າປັ່ນຫຍັງ ຍັງມີແປ້ນອີກເດີ ທ່ານຜູ້ຊົມ. ໄມ້ເຕັມກອງແຕ່ລະ ມັນມາທາງຂຶ້ນເຮືອນ. ໝູ່ບ້ານນີ້ເປັນໝູ່ບ້ານທີ່ບໍ່ມີໄຟຟ້າ ແຕ່ເຮືອນຊານແຕ່ລະຄົນນີ້ ບ້າ ເທົ່າທີ່ບ່າວຈ້ອຍໄປເລາະຊົມຊົນນະບົດນີ້ ຈັກວ່າໝູ່ບ້ານນີ້ເຮືອນບັກໃຫຍ່. ນີ້ກໍເຮືອນນ້ອງລິນດາເພິ່ນ ທ່ານຜູ້ຊົມ ນ້ອງສຸລິນດາ ນ້ອງບຸດ. ພຸ້ນ ເຮືອນເພິ່ນ ປ້າ ສູງເລີຍເນາະ ຫຼັງບັກໃຫຍ່ ທ່ານຜູ້ຊົມ. ໃຊ້ໂຊລາເຊວເດ້ ຖ້າເພິ່ນມີໄຟຟ້າແຮງຈະໄດ້. ໂອ້ ນີ້ຫາກະຖອຍລົດໄຖຄັນໃໝ່ ທ່ານຜູ້ຊົມ. ວ້າ TR 100 plus TR 100 plus ໄຖນາເດີນຕາມ. ອໍ ໂຕ ເຮືອນນ້ອງສຸລິນດາ ທ່ານຜູ້ຊົມ. ໄມ້ນີ້ໄມ້ເຮືອເດ້ ໄມ້ເຮັດເຮືອ. ປ້າໂຕ ຄວາມຍາວຂອງໄມ້ ເບິ່ງເດີ ພຸ້ນ ສຸດພຸ້ນເລີຍ ເພິ່ນເອົາໄວ້ເຮັດເຮືອ. ດຽວເຮົາຊິພາເລາະເບິ່ງ ທ່ານຜູ້ຊົມ. ບໍ່ທຳມະດາເດ້ ໄມ້ເຮັດເຮືອນີ້ກໍແພງເດ້ ທ່ານຜູ້ຊົມ. ຍາວພຸ້ນເລີຍ. ອໍ ໂຕ ຈັກແມັດນີ້ ທ່ານຜູ້ຊົມນີ້. ໄມ້ບໍ່ໄດ້ຕໍ່ເດ້ ເປັນໄມ້ ໄມ້ເຮັດເຮືອ ໄມ້ເຮືອ ໄມ້ບໍ່ໄດ້ຕໍ່ເລີຍ ຍາວເລີຍ ສຸດເລີຍ ສຸດເລີຍ. ປ້າໂຕ ໂອ້ ແຜ່ນນີ້ກໍ ປ້າໂຕ ໄປເລື່ອຍໄດ້ຈັ່ງໃດ. ໂອ້ ບໍ່ທຳມະດາເດ້ ທ່ານຜູ້ຊົມ. ໝູ່ບ້ານນີ້ ຢາກວ່າໝູ່ບ້ານເສດຖີກໍວ່າແມ່ນ. ໂອ້ ເຮືອນສູງ ມຸງກະເບື້ອງອີກຕ່າງຫາກ. ຍັງຂາດຢ່າງດຽວ ທ່ານຜູ້ຊົມ ບໍ່ມີໄຟຟ້າ. ຖ້າມີໄຟຟ້າເຂົ້າມາໃຫ້ເຂົາເຈົ້ານີ້ ໂອ້ ໂອ້ ໄມ້ກອງຕະລ່າງເປັນຕັບເລີຍ. ທາງຂຶ້ນກໍສອງທາງຂຶ້ນ ທ່ານຜູ້ຊົມ. ເຮັດຫຍັງເດຄົນງາມ? ດັງໄຟ ດັງໄຟໜຶ້ງເຂົ້າ. ອັນ ສະຫຼະເວລາຈັກ 1 ນາທີໄດ້ບໍ່? ໄດ້. ຫັ້ນນະ ອ້າຍຢາກເບິ່ງ ຢາກໃຫ້ເຈົ້າໄປບອກ FC ນະ ມັນຄືໄມ້ຫຍັງ? ອີຫຍັງ? ໄມ້ໃນກອງຕະລ່າງນະ. ອັນນີ້ຫະ ຍາວໆຫັ້ນນະ. ໄມ້ອັນເຮັດເຮືອນີ້. ປະກ່ອນແປັບໜຶ່ງ ແປັບໜຶ່ງ ປະກ່ອນແປັບໜຶ່ງ. ເອົາ ຂໍໜຶ່ງ ບໍ່ເປັນຫຍັງ ບໍ່ເປັນຫຍັງ ຂໍ 1 ນາທີ ເອົາ. ໂອ້ ສາວເພິ່ນມາ ມາແຕ່ໃສ? ດຽວມາພີ້ກໍແນະນຳ FC ແດ່ວ່າມັນຄືໄມ້ຫຍັງແຫຼະ. ເຂົາບໍ່ຮູ້ຊື່ໄມ້. ອໍ. ບໍ່ຮູ້ຊື່ວ່າໄມ້ຫຍັງ ແຕ່ວ່າ ຮະ ໄມ້ນີ້ເປັນໄມ້ແຜ່ນດຽວເລີຍບໍ່ລະ? ອັນນີ້ຫະບໍ່? ບໍ່ໄດ້ຕໍ່ເລີຍຕິ? ບໍ່. ຍາວຈວດເລີຍ. ແມ່ນ. ເອົາມາເຮັດເຮືອ. ແມ່ນ. ໄປປາດເອົາ. ໂອ້ ໄປປາດມາແຕ່ປ່າພຸ້ນເດ້. ແຕ່ພູພຸ້ນແຫຼະເນາະ. ຈ້າງເຂົາປາດມາບໍ່ ຫຼືປາດເອງ? ຈ້າງ. ເຈົ້າຈ້າງເຂົາເຈົ້າເທົ່າໃດນີ້? ບໍ່ຮູ້. ອາຍ ໂອ້ ເພິ່ນເອົາໄວ້ເຮັດເຮືອເອງເນາະ. ແມ່ນ. ໃນບ້ານນີ້ມີຊ່າງເຮັດເຮືອເອງ ຫຼືວ່າອ້າຍກໍເຮັດເຮືອເປັນ? ເຮັດເຮືອ. ເຮືອນຫຼັງນີ້. ໂອ້ ອ້າຍນີ້ເຮັດກັບອັນເຮືອນຫຼັງນີ້. ຮູ້ຈັກບໍ່ເຫຼັ້ມເທົ່າໃດເຂົາເຮັດເຮືອນີ້? ບໍ່ຮູ້ເນາະ. ໜ້າຈະແພງແຫຼະ. ແພງເນາະ. ມັນໃຫຍ່ເດ້ຊະ ມັນ ອັນນີ້ ນີ້ເພິ່ນບໍ່ໄດ້ຕັດເລີຍຕິ ບັດເຮັດນີ້ເນາະ? ບໍ່ ມີແຕ່ແບບຊອຍ ແຕ່ບໍ່ຮູ້. ໂອ້ ຮູ້ຈັກແຕ່ວ່າ ແມ່ນ ໄມ້ຕົ້ນດຽວເລີຍ. ໄມ້ຕົ້ນດຽວເລີຍ. ຕົ້ນດຽວ ແລ້ວກໍ ປະມານ 10 ປາຍແມັດ. ຄິດເປັນເຮືອພຸ້ນແຫຼະ. ໂດຍ ໂດຍ ໂດຍ. ໂອ້ ແລ້ວກໍມັນແຜ່ນດຽວເບິດເລີຍ. ແຜ່ນດຽວມາເລີຍເນາະ. ແມ່ນ ບໍ່ໄດ້ຕໍ່. ໂດຍ ໂດຍ. ໂອ້ ເຮັດເຮືອ ເພາະວ່າບ້ານນີ້ຕິດນ້ຳເນາະ. ໂດຍ ໂອເຄ ຂອບໃຈ. ກຳລັງຊິໜຶ້ງເຂົ້າບໍ່? ແມ່ນ. ຂອບໃຈຫຼາຍ ຂອບໃຈ. ໂດຍ ນ້ອງບຸດເນາະ. ແມ່ນ. ບຸດຫຍັງເກາະ? ບຸດດາພອນ. ບຸດດາພອນ ທ່ານຜູ້ຊົມ ສາວປະຈຳບ້ານໝາກເຟືອງ. ເຮັດຫຍັງກິນແລງມື້ນີ້? ຍັງບໍ່ຮູ້ເທື່ອ. ໂດຍ ໂອ້ ມີແຕ່ປາ ປາປາກຫັ້ນບໍ່? ກ້າງຫຼາຍໆ. ອ້າຍລະ ລະວັງແດ່ ອ້າຍລະທໍ້ເລີຍ ກິນປາປາກບໍ່ໄດ້. ຂອບໃຈຫຼາຍ ຂອບໃຈ. ຕົ້ນນີ້ເປັນກະຖາງປູກຕົ້ນໝາກພິກເນາະ. ເຂົາເຈົ້າເອົາໄວ້ຢູ່ສູງໆແບບນີ້ ສາເຫດເພາະວ່າເຂົາເຈົ້າປ່ອຍຄວາຍປ່ອຍງົວເດ້ ມັນກະກິນບໍ່ເຖິງ ເພິ່ນວ່າ. ເບິ່ງໝາກພິກເພິ່ນກະປາດ ທ່ານຜູ້ຊົມ ຕົ້ນຫອມຜັກບົວກະເນາະ. ເຂົາເຈົ້າໄວ້ສູງໆ ມື້ນີ້ປ້ອງກັນງົວຄວາຍ ທ່ານຜູ້ຊົມ ງົວຄວາຍມັນກະຂຶ້ນບໍ່ເຖິງເນາະ. ກະທ່ອມປັ່ນໄຟ ໃສ່ຈັກຄູໂບຕ້າປັ່ນໄຟເນາະ ປ້ຳໆໆໆໆ ນະທ່ານຜູ້ຊົມ. ນີ້ສີເຂົ້າພ້ອມຢູ່ນີ້ ສີເຂົ້າ ມີໂຮງສີເຂົ້າ ແຕ່ເວລາປັ່ນໄຟເພິ່ນກໍໃຊ້ຢູ່ນີ້ແຫຼະ ໃຊ້ໄຟນີ້ ບໍ່ມີໄຟຟ້າເດ້ ຈະປະມານນີ້ແຫຼະທ່ານຜູ້ຊົມ. ໂອ້ ຝົນບໍ່ຕົກຮຳບໍ່ເນາະ ບໍ່ເປັນຫຍັງບໍ່ເນາະ ແປນເຕີດ. ເຮືອນຫຼັງນີ້ກໍບັກໃຫຍ່ທ່ານຜູ້ຊົມ ສູງໆເນາະ ເຂົາເຈົ້ານິຍົມເຮັດເຮືອນຍົກສູງເຂດນີ້. ໂອ້ ໃນກ້ອງຕາລາງເພິ່ນກະ ທ່ານຜູ້ຊົມ ໄມ້ເຮັດເຮືອອີກ ແປ້ນເຮັດເຮືອອີກເນາະ ປະມານ 12 13 ແມັດເນາະ. ຄືແຕ່ລະເຮືອນນີ້ໜ້າຈະເລື່ອຍມາໄວ້ແບບນີ້ແຫຼະ ເພາະວ່າເຮືອໃຜເຮືອລາວເດ້ທ່ານຜູ້ຊົມ. ໝູ່ບ້ານຕິດສາຍນ້ຳເທີນເນາະ ນ້ຳເທີນ 2 ອຸທິຍານແຫ່ງຊາດ. ເຮືອນຫຼັງນີ້ເພິ່ນກຳລັງເຮັດໃໝ່ຄືກັນທ່ານຜູ້ຊົມ. ພວກເມທັນຊີດເປັນຫຍັງນີ້ ໄປຊື້ຢູ່ເມືອງນາກາຍໝົດເນາະ. ມີໂຕໃດອັນເຮັດບໍ່ໄດ້ລະແມ່ນໄປຊື້ເອົາ ໂຕໃດສາມາດຫຼໍ່ໄດ້ລະແມ່ນຊື້ເຄື່ອງຫຼໍ່ເຄື່ອງນັ້ນມາເຮັດເອົາເລີຍເນາະ. RT ຄັນນີ້ກໍຖອນ RT ມາ ຖອຍ RT ມາອີກຄັນໃໝ່ທ່ານຜູ້ຊົມ. ໂອ້ ຍັງບໍ່ທັນໄດ້ແກະ ຍັງບໍ່ທັນໄດ້ແກະອອກຊ້ຳ ແຕ່ຖົງຢາງ ແຕ່ຖົງເພິ່ນ. ຖືວ່າຊ່ວງນີ້ເພິ່ນມີເງິນມີຄຳເນາະ ຖອຍແຕ່ລົດໄຖອອກມາ. ອັນນີ້ເອົາແຕ່ເຄື່ອງມັນມາ ໜ້າຈະມາເຮັດຈັກປັ່ນໄຟ ຈັກສີເຂົ້າ. ສະບາຍດີ. ສະບາຍດີ. ເຈົ້າ. ມາແຕ່ສັກເຂົ້າໄຮ່ບໍ່? ໂດຍ ມາແຕ່ສັກເຂົ້າໄຮ່ພຸ້ນນະ. ໂອ້ ໃສເຮືອນເຈົ້າ? ນີ້ເດ້. ໂອ້ ນີ້ບໍ່ ນີ້ບໍ່ ຫຼັງນີ້? ໂອ້ ພຸ້ນ ໂອ້ ສັກເຂົ້າໄຮ່ເອົາແຮງກັນເນາະ. ນີ້ແຫຼະຊາວບ້ານເພິ່ນທ່ານຜູ້ຊົມ ຍັງປູກເຂົ້າໄຮ່. ສ່ວນຫຼາຍແມ່ນເຮັດໄຮ່ ນາບໍ່ມີເລີຍທ່ານຜູ້ຊົມ. ແຕ່ສັງເກດວ່າບ້ານແຕ່ລະໝູ່ບ້ານນີ້ ເຮືອນແຕ່ລະເຮືອນນີ້ຖືວ່າ ໂອ້ ນີ້ກໍຫຼັງບັກໃຫຍ່ທ່ານຜູ້ຊົມເນາະ. ພຸ້ນ ທາງຫຼັງເຂົາກະໂຕກເດ້ທ່ານຜູ້ຊົມ ທາດ. ໂອ້ ເຮືອນເພິ່ນຄືຊິມີເຕີບເນາະ ເພິ່ນຊື້ມາໄວ້. ຫຼັງບັກໃຫຍ່ເລີຍທ່ານນີ້ເນາະ. ມີເຮືອ ເຂົາເອີ້ນຫຍັງວະ ເຄື່ອງຈັກນະທ່ານຜູ້ຊົມ ທຳ ເຂົາມາເຮັດເຮືອຈັກຫາງຍາວຫັ້ນນະ ຊື້ມາໄວ້ໝົດເລີຍ. ເບິ່ງເສົາເຮືອນເພິ່ນທ່ານຜູ້ຊົມ ໜ້າ 20 ພຸ້ນເດ້ນີ້ໄດ໋. ອໍ ເຮືອນຫຼັງບັກໃຫຍ່ເນາະ ຢູ່ໃນຊົນນະບົດຢູ່ ແຕ່ເຮືອນຫຼັງໃຫຍ່ເນາະ ເຮືອນຫຼັງແປດຫຼັງນັ້ນໝົດ. ບາງຄົນກໍເສົາດິນເສົາຫຍັງ ບາງຄົນ. ດຽວເຮົາພາເລາະແຕ່ລະມຸມແຕ່ລະອັນນັ້ນເນາະ ຂອງບ້ານໝາກເຟືອງທ່ານຜູ້ຊົມເນາະ ເມືອງນາກາຍ ແຂວງຄຳມ່ວນ. ໂຮງສີ ສີເຂົ້າທ່ານຜູ້ຊົມເນາະ. ໂອ້ ຈັກຄູໂບຕ້າຄັນໜຶ່ງແລ້ວ ຕັ້ງປົກຢູ່ນີ້ ຕັນໆໆໆ ຫັ້ນນະ. ໄດ້ຍິນເພິ່ນຕິດຕອນເຊົ້າ ຄູ່ເຊົ້າທ່ານຜູ້ຊົມ ເຮົາມານອນນີ້ເນາະ ກັບຍາມແລງ. ສ່ວນຫຼາຍແມ່ນຍາມເຊົ້າເພິ່ນສີເຂົ້າ. ຫ້ອງນ້ຳມີ ໂຮງສີມີ ບໍ່ໄດ້ຕຳເຂົ້າແລ້ວ ເຂດນີ້ທ່ານຜູ້ຊົມ ບໍ່ລຳບາກຄືເຂດເມືອງເຊໂປນ ຄືບ້ານບ່າວຈ້ອຍເນາະ ຈະລຳບາກແດ່ ເຂົາເຈົ້າຍັງບໍ່ມີວຽກເຮັດງານທຳເຂດນັ້ນເນາະ. ເຮົາກໍໄປສຶກສາຫຼາຍທີ່ຫຼາຍບ່ອນທ່ານຜູ້ຊົມ ກໍຄືທາງຍ່າງ ທາງຍ່າງໄປເນາະ ເສັ້ນທາງເພິ່ນ. ຄ່ຳຄືນນີ້ເຮົາຊິເດີນທາງໄປຕໍ່ອີກແລ້ວ ບ້ານກໍບົງ ເຮົາຊິໄປບ້ານກໍບົງ ນັ່ງເຮືອໄປຊົ່ວໂມງປາຍ ຊົ່ວໂມງກວ່າໆ ເຮົາຊື້ນ້ຳມັນມາ 20 ລິດທ່ານຜູ້ຊົມ ເພື່ອຈະໃສ່ເຮືອໄປ. ໝູ່ບ້ານ ປາໂຕ ບ້ານ ເຮືອນຫຼັງນີ້ກໍບັກໃຫຍ່ທ່ານຜູ້ຊົມ. ໂອ້ ໄມ້ເຮັດເຮືອນນີ້ມີຄູ່ກ້ອງ ຄູ່ກ້ອງຕີລ່າງ ຄູ່ຫຼັງຄາເຮືອນ. ບໍ່ແມ່ນເຮືອນນາຍບ້ານບໍ່ນີ້? ບໍ່ຈ່ອຍຈື່ແດ່ ບໍ່ຈື່ແດ່ ມາກາງຄືນ ມາລາຍງານໂຕນຳພໍ່ບ້ານ. ໂອ້ ເຂົາຄວາຍ ເຂົາຄາລາບາວ. ອໍ ສະອອນແຕ່ໄມ້ທາງນີ້ຫຼາຍທ່ານຜູ້ຊົມ ໄມ້ເຮັດເຮືອເຮັດຫຍັງເນາະ. ເຮັດເຮືອນ ຫຼັງຄາເຮືອນ ຫຼັງເຮືອນໃຫຍ່ເນາະ ເຂດນີ້ ສົງໄສຢູ່ເຮືອນນາຍບ້ານ ເຮືອນນາຍບ້ານ. ເມື່ອຄືນນີ້ມາລາຍງານເພິ່ນຢູ່ເນາະ ເຮືອນນາຍບ້ານທ່ານຜູ້ຊົມ. ຍາມແລງແຫຼະ ແດດສ່ອງໜ້າສ່ອງຕາແຫຼະ. ແມ່ນແລ້ວ ເຮືອນນາຍບ້ານທ່ານຜູ້ຊົມ ຫຼັງນີ້ເຮືອນນາຍບ້ານໃດ໋. ໂອ້ ໄມ້ເຮືອລາວກໍບັກໃຫຍ່ ບັກຍາວເນາະ. ໄປ ພາທ່ານຜູ້ຊົມເລາະອີກ. ຖ້າໝູ່ບ້ານນີ້ເພິ່ນໄດ້ໄຟນີ້ ໂອ້ ແຮງ ແຮງຊິຄັກທ່ານຜູ້ຊົມ ໄດ້ໄຟກັບໄດ້ທາງລົດໃຫຍ່ ໄດ້ຖະໜົນລົດໃຫຍ່ເນາະ. ຢ່າລືມວ່າໝູ່ບ້ານນີ້ບໍ່ສາມາດເອົາລົດໃຫຍ່ເຂົ້າມາໄດ້ ຕໍ່ໃຫ້ມີເງິນເປັນເທົ່າໃດຮ້ອຍລ້ານກີບ ກໍບໍ່ສາມາດຊື້ລົດໃຫຍ່ຂັບເຂົ້າມາຮອດໄດ້ເດີທ່ານຜູ້ຊົມເດີ ໝູ່ບ້ານ. ຕອນນີ້ເຮົາກໍຈັກຢູ່ໃສບໍ່ຮູ້ເລີຍທ່ານຜູ້ຊົມ. ຕິດດ້ານລ່າງນີ້ຕິດສາຍນ້ຳເທີນ ສາຍນ້ຳເທີນທາງລຸ່ມແມ່ນເຂົາມີເຂື່ອນເນາະ ເຂົາສ້າງເຂື່ອນເດ້ທ່ານຜູ້ຊົມ. ເຂື່ອນນ້ຳເທີນເດ້ ນ້ຳເທີນ 1 ນ້ຳເທີນ 2. ບ່າວຈ້ອຍຫາຮ້ານ ຄືນກ່ອນບ່າວຈ້ອຍ ຄືນວານນີ້ບ່າວຈ້ອຍມາ ບ່າວຈ້ອຍຊື້ນ້ຳດື່ມຢູ່ຮ້ານລາວ ແຕ່ຈັກບ່ອນໃດທ່ານຜູ້ຊົມ. ໝູ່ບ້ານແຄມທ່ານີ້ ມັນເປັນທ່າເຮືອຢູ່ນີ້ທ່ານຜູ້ຊົມ. ນັ້ນແຫຼະ ເຂົາເຈົ້າຈັ່ງມີລາຍໄດ້ກະຈາຍເນາະ. ຄືບ່າວຈ້ອຍມານີ້ກໍບໍ່ໄດ້ເຮັດກິນເຮັດຢູ່ເລີຍ ມີແຕ່ໄປຊື້ກິນນຳເພິ່ນ ອຸດໜູນເພິ່ນ ແລ້ວກໍເພິ່ນກໍມີລາຍໄດ້ຈາກແຕ່ເຮົານີ້ ແລ້ວກໍລາຍໄດ້ຈາກພະນັກງານເພິ່ນຂຶ້ນມາເນາະ ພະນັກງານຈາກເມືອງຂຶ້ນມາ. ສະບາຍດີ. ຂາຍເຄື່ອງບໍ່ຮ້ານນີ້ກະ? ໂອ້ ບໍ່ໄດ້ຂາຍແລ້ວບໍ່? ຄືເຫັນລັງບົງລັງເບຍ ແຕ່ເກົ່າແລ້ວບໍ່? ໂດຍ. ເອີ ດຽວນີ້ບໍ່ໄດ້ຂາຍແລ້ວ. ໂດຍ. ເຈົ້າຊື່ຫຍັງລະ? ຊື່ບົວທອງ. ບົວທອງ. ໂອ້ ໂດຍ. ຮຽນຈົບແລ້ວບໍ່? ຍັງ. ມ.3 ປີນີ້ ປີໜ້າ ມ.4. ໂອ້ ມ.3 ສະແດງວ່າປິດເທີມແລ້ວເນາະ. ໂດຍ. ພັກໂຮງຮຽນແລ້ວເນາະ. ໂດຍ. ເອີ ໂອ້ ຕາແພງເນາະລາວກະ. ນ້ອງຫຍັງເກາະ? ນ້ອງບົວທອງ. ໂດຍ. ເອີ ອາຍຸຈັກປີແລ້ວ? ອາຍຸ 15. 15 ປີ. ໂດຍ. ໄປໃສມາມື້ນີ້? ຢູ່ເຮືອນ. ຢູ່ເຮືອນ ບໍ່ໄດ້ໄປສັກເຂົ້າໄຮ່ບໍ່? ບໍ່. ຢູ່ເຮືອນປູກບໍ່ເຂົ້າ? ປູກ. ປູກບໍ່? ໂດຍ. ເຮືອນເຈົ້າປູກແລ້ວແຫຼະ? ປູກແລ້ວ. ໂອ້ ແລ້ວໄວເນາະ. ເອີ ກວ້າງບໍ່ໄຮ່ນະ? ກວ້າງ. ໄກບໍ່ລະ? ໄກຢູ່. ໄກເນາະ. ໂດຍ. ໂອ້ ຄັນວ່າໄກນະພໍແຮງແຫຼະ. ໂອ້ ລາວໜ້າຮັກເດ້ທ່ານຜູ້ຊົມ ນ້ອງບົວທອງ. ຂອບໃຈເດີຫຼ້າເດີ. ໂດຍ. ອ້າຍບໍ່ໄດ້ໄປໃສ ຈັ່ງມາຫຼິ້ນນຳເດີ. ໂດຍ. ນ້ອງໆເພິ່ນໃນຊົນນະບົດທ່ານຜູ້ຊົມ ແຕ່ວ່າເສັ້ນທາງໃນໝູ່ບ້ານບາງບ່ອນກໍຍັງແບບຍັງເປື້ອນຢູ່ທ່ານຜູ້ຊົມ ຍັງບໍ່ສະອາດຢູ່ເນາະ. ມັນມີນ້ຳອ່າງໄປນີ້ ນ້ຳຂັງ. ໂອ້ ເຮືອນຫຼັງນີ້ແຫຼະທ່ານຜູ້ຊົມ ມາເຈີເບິ່ງແຜງໂຊລາເຊວລາວ ຊຸດໃຫຍ່ເລີຍທ່ານຜູ້ຊົມ ໂຕຜູ້ໂຊລາເຊວ. ໂອ້ ຂອງຈີນນະນີ້ແຫຼະ ສາມສີ່ກະດານ ແຕ່ເຮົາບໍ່ຮູ້ວ່າມັນຖືກຈັກວັດ ນີ້ທ່ານຜູ້ຊົມ ຮູ້ແຕ່ວ່າເພິ່ນມີຕູ້ເຢັນຢູ່ສອງຕູ້ເຢັນຢູ່ໃນເຮືອນເພິ່ນ. ໂອ້ ໂຕນີ້ກໍແມ່ນອີກ ວ້າ ເຕັມໝົດເລີຍເຮືອນເພິ່ນເນາະ. ມື້ວານນີ້ກໍມາຊື້ນົມຢູ່ນີ້ແຫຼະ ຊື້ນົມກິນ ຕູ້ເຢັນສອງເຄື່ອງເລີຍ. ບ່າວຈ້ອຍຍັງຊິພາທ່ານຜູ້ຊົມໄປເບິ່ງເຮືອແຄມທ່າກ່ອນເດີ ເຂົາເຈົ້າໃຊ້ສັນຈອນເຮືອແບບໃດ ເຮືອແບບໃດ ເບິ່ງອີກເທື່ອໜຶ່ງທ່ານຜູ້ຊົມເນາະ. ຈອດລໍຢູ່ແຄມທ່າ ເວລາ 4-5 ໂມງໜ້າຈະມີເຄື່ອງມາແລ້ວບໍ່ຈັກທ່ານຜູ້ຊົມ. ໂອ້ ດຽວໄປເບິ່ງກ່ອນເນາະ ອາດຈະໄກແດ່ທ່ານຜູ້ຊົມ ຫຼາຍຮ້ອຍແມັດເຕີບ ຍ່າງໄປຮອດແຄມທ່າ ເຮືອຊັດພຸ້ນແຫຼະ ແຕ່ບ່າວຈ້ອຍຄິດວ່າໜ້າຈະມາແລ້ວປານນີ້. ຟືນເຕັມກ້ອງຕີລາງ ຟືນພຸ້ນຫຼາຍ ຟືນນີ້ມາແຕ່ການຮື້ໄຮ່ເດ້ ຈູດໄຮ່ນະ. ສະບາຍດີ ຂໍອະນຸຍາດ ຂໍອະນຸຍາດຂຶ້ນໜ່ອຍເດີ. ນັ່ງຫັ້ນແຫຼະ ນັ່ງຫັ້ນແຫຼະ ເຈົ້ານັ່ງຫັ້ນແຫຼະ. ແໝ ມາພໍ້ຜູ້ສາວເລີຍເດ້. ສະບາຍດີ. ໂດຍ. ຊື່ຫຍັງລະ? ສອນມະນີ. ສອນມະນີ. ຍັງຮຽນຢູ່ບໍ່? ຮຽນ ມ.4 ປີນີ້. ຍັງບໍ່ໄດ້ໄປເສັງ? ແມ່ນ. ເດືອນ ວັນທີເທົ່າໃດໄປເສັງ? ວັນທີ 9. ວັນທີ 9. ໂດຍ. ວັນທີ 9 ອີກບໍ່ເທົ່າໃດມື້ແດ່ເນາະ. ແມ່ນ. ໄປເສັງຢູ່ໃສລະບັດນີ້? ເສັງທົ່ງນ້ອຍ. ຢູ່ໃສເກາະ? ບ້ານທົ່ງນ້ອຍ. ບ້ານທົ່ງນ້ອຍ. ໂດຍ. ແມ່ນຢູ່ນາກາຍບໍ່? ບໍ່ ຢູ່ແຖວພຸ້ນ. ຂີ່ລົດຫຍັງໄປ? ລົດຈັກ. ຂີ່ລົດຈັກໄປ. ໄກເຕີບເລີຍເນາະ. ແມ່ນ. ຈັກກິໂລລະ? ຈັກ. ໄກເຕີບ. ແມ່ນ. ໂອ້ ບ້ານທົ່ງນ້ອຍເນາະ. ໂດຍ. ບ້ານປົງຕິ? ປົງຫຼືທົ່ງ? ທົ່ງ. ທົ່ງເລີຍເນາະ. ໂອ້ ອ້າຍບໍ່ຮູ້ດອກບ້ານທົ່ງ ໄປກັບຄູອາຈານເພິ່ນພາໄປນັ້ນເນາະ. ແມ່ນ. ໂອ້ ບໍ່ໄດ້ໄປໃສບໍ່ມື້ນີ້? ບໍ່ ຢູ່ເຮືອນ. ສັກເຂົ້າໄຮ່ແລ້ວແຫຼະ ປູກເຂົ້າ. ແລ້ວ ແລ້ວ. ແລ້ວແລ້ວ. ໂດຍ. ໂອ້ ໄຮ່ເຈົ້າໄກບໍ່? ໄກແລ້ວ. ເອົາແຮງບໍ່ແຖວນີ້? ເຈົ້າກໍເອົາແຮງຄືກັນບໍ່? ແມ່ນ ເອົາແຮງຄືກັນ. ຊື່ໃດກໍລືມແລ້ວ. ຊື່ສອນມະນີ. ນ້ອງສອນ ເອີ້ນນ້ອງສອນດີກວ່າເນາະ ຈະຈື່ງ່າຍ. ໂດຍ. ນ້ອງສອນມະນີ ບ້ານໝາກເຟືອງ ທ່ານຜູ້ຊົມ. ຮຽນຢູ່ ມ.4 ຮຽນຈົບ ມ.4 ນີ້ຕໍ່ອີກບໍ່? ບາງທີກໍໄດ້ຕໍ່. ຕໍ່ກໍຕໍ່ຢູ່ບ້ານເຮົາຄືເກົ່າບໍ່? ໂດຍ. ຫຼືວ່າໄປຕໍ່ບ້ານອື່ນ? ຕໍ່ຢູ່ບ້ານເຮົາ. ໂອ້ ມີ ມ.5 ມ.6 ມ.7 ເນາະ. ໂດຍ. ແຜນການນີ້ຮຽນໃຫ້ຈົບເລີຍບໍ່? ໂດຍ. ແລ້ວວິຊາຊີບເດ ຕໍ່ຫຍັງ? ຄວາມຝັນຄືຢາກໄປຮຽນຫຍັງ? ຍັງຄິດບໍ່ອອກ. ຍັງຄິດບໍ່ອອກ ຍັງໄກເນາະ ຍັງອີກ ໂດຍ ຍັງອີກ 3 ປີ 4 ປີພຸ້ນເດ້ທ່ານຜູ້ຊົມ. ອັນນີ້ເຮືອນເຈົ້າບໍ່ລະ? ໂດຍ. ໂອ້ ເຮືອນລາວກໍບັກໃຫຍ່ ຫຼັງບັກສູງ. ຢູ່ກັນຈັກຄົນລະ? ສີ່ຄົນ. ສີ່ຄົນ. ໂດຍ. ໂອ້ ຄົນນ້ອຍເນາະ ເຮືອນຫຼັງໃຫຍ່ ຄົນນ້ອຍ. ແມ່ນ. ເຈົ້າເປັນລູກຜູ້ທີເທົ່າໃດ? ເປັນຫຼານ ຫຼານ. ເອົ້າ ເຈົ້າບໍ່ແມ່ນລູກເພິ່ນບໍ່? ບໍ່ແມ່ນ ແມ່ເຮົາແຫຼະ ເອົາຜົວຢູ່ແຖວ ເອົາຜົວຢູ່ບ້ານແຖວພຸ້ນ ແລ້ວມາຮຽນຢູ່ພີ້. ໂອ້ ເຈົ້ານະ ບ້ານເຈົ້າແທ້ຢູ່ພຸ້ນ? ໂດຍ. ຢູ່ບ້ານໃດບ້ານເຈົ້າແທ້? ແຖວບ້ານນາເມີຍນາແມວພຸ້ນນະ. ນຳຫຍັງເກາະ? ນາເມີຍນາແມວພຸ້ນ. ນາເມີຍນາແມວ. ໂດຍ. ຊົນເຜົ່າແຊກບໍ່? ໂດຍ. ແມ່ນບໍ່? ໂດຍ. ໂອ້ ນາເມີຍນາແມວ. ໂອ້ ຍາມອັນນັ້ນກໍເດີ ອ້າຍຈະມາຫຼິ້ນນຳເດີ ຍາມອັນນະ ຍາມແລ້ງ ຍາມນາກ່ອນຈະມາອີກເທື່ອໜຶ່ງ. ໂອ້ ແຕ່ເຈົ້າມາຢູ່ນຳປ້ານຳລຸງເນາະ? ຢູ່ນຳແມ່ເຖົ້າ. ແມ່ເຖົ້າ. ໂອ້ ນ້ອງສົມຢູ່ນຳແມ່ເຖົ້າ. ບັດຍາມນັ້ນເຈົ້າເມືອພຸ້ນບໍ່? ພັກແບບເສັງແລ້ວນີ້ເມືອພຸ້ນບໍ່ ຫຼືວ່າຢູ່ນຳເພິ່ນເລີຍ? ຢູ່ນຳເພິ່ນເລີຍ. ໂອ້ ເຮັດວຽກເຮັດງານນຳເພິ່ນເລີຍເນາະ. ຍາມໃດຈັ່ງເມືອພຸ້ນຊະ? ຍາມພັກຮຽນ ພັກຮຽນໜຶ່ງ. ພັກຮຽນໜຶ່ງ. ບາງທີກໍບໍ່ໄດ້ເມືອ. ໂອ້ ເມືອ ຄັນເມືອລະເມືອຢາມຊື່ໆ ຫຼືເມືອເຮັດວຽກ? ເມືອຢາມ ເມືອຫຼິ້ນ. ໂອ້ ນັ້ນເນາະ. ຢູ່ພຸ້ນບ້ານໃຫຍ່ບໍ່ ບ້ານເຈົ້າ ບ້ານນາເມີຍນາແມວ? ບ້ານນ້ອຍແຖວພຸ້ນ. ນ້ອຍເນາະ. ໂດຍ. ໂອ້ ບໍ່ໄດ້ໃຫຍ່ສ່ຳບ້ານນີ້ແຫຼະເນາະ. ໂດຍ. ເຂົາເຈົ້າເຮັດຫຍັງຊະຢູ່ບ້ານເຈົ້າ ຢູ່ ອາຊີບເພິ່ນເຮັດຫຍັງລະ? ເຮັດນາ. ເຮັດນາເນາະ ມີນາເນາະ ທາງນັ້ນເນາະ. ແມ່ນ. ໄຮ່ກໍເຮັດ? ບໍ່ໄດ້ເຮັດ ສ່ວນຫຼາຍມີແຕ່ເຮັດນາ. ໂອ້ ກໍຢູ່ໃນເມືອງນາກາຍເຮົານີ້ເນາະ. ເພິ່ນ ນ້ອງສອນເພິ່ນຍັງ ເພິ່ນມາອາໄສຢູ່ນຳແມ່ເຖົ້າ ແລ້ວກໍມາຮຽນ ທ່ານຜູ້ຊົມ ຫາຄວາມຮູ້ເນາະ. ອາຍຸກໍໜ້າຈະ 10 ປາຍໆ ປະມານ 15 16 ປີເນາະ. 15 ປີ. 15 ປີ ໄດ້ຮຽນຢູ່ ມ.4 ເດ້ທ່ານຜູ້ຊົມ. ໂອ້ ງາມ ລາວງາມເດ້ ສວຍ ສາວງາມບ້ານປ່າອີກຄົນໜຶ່ງ. ຫວັງວ່າມາຍາມແລງມາຊິໄດ້ພໍ້ກັນອີກເນາະ. ຂໍເຟສກໍໃຫ້ຢູ່ບໍ່? ໃຫ້. ຈັກໜ້ອຍກ່ອນເນາະ ປິດຄລິບຈຶ່ງຂໍ. ໂດຍ ນີ້ກໍນ້ອງສາວເພິ່ນທ່ານຜູ້ຊົມເນາະ. ປົກກະຕິກໍນອນຢູ່ນີ້ເນາະ. ແມ່ນ. ມີໝູ່ມີຄູ່ມາຫຼິ້ນມາລົມນຳຢູ່ບໍ່? ມີ. ມີເນາະ. ສ່ວນຫຼາຍດຽວນີ້ພັກຮຽນເຂົາເຈົ້າໄປເຮັດວຽກໝົດ. ໂອ້ ໄປເຮັດວຽກເຮັດງານໝົດເນາະ. ເຈົ້າກໍ ຄັນເສັງແລ້ວນີ້ຊິໄປເຮັດວຽກເຮັດງານບໍ່? ໄປທຳງານຢູ່ບໍ່? ໄປ. ທຳງານຢູ່ໃນເມືອງບໍ່? ແມ່ນ. ງານຫຍັງໄປເຮັດ ຄິດວ່າ? ມີຫຼາຍ. ມີຫຼາຍແນວ. ງານທີ່ມັກເດ້ ງານຫຍັງ? ງານເສີບບໍ່ ງານຫຍັງ? ກໍເພາະວ່າໄດ້ວຽກຫຍັງກໍເຮັດ. ໂອ້ ພໍໄດ້ເງິນເນາະ. ໂດຍ. ໂດຍ ໂອເຄ ໂອເຄ ຂອບໃຈຫຼາຍໆເດີນ້ອງສອນ. ອອກຈາກເຮືອນນ້ອງສອນເພິ່ນ ທ່ານຜູ້ຊົມ ບ່າວຈ້ອຍກໍມາເລາະເບິ່ງແຄມທ່າເນາະ ແຕ່ວ່າໜ້າເຮືອນອາດຈະມາແລ້ວສ່ຳນີ້. ແລງໆຈະມີເຮືອມາ 4-5 ໂມງ ເຮືອຈະມາຮອດພຸ້ນ ຍ່າງໄກເຕີບເລີຍທ່ານຜູ້ຊົມ. ຊາວບ້ານເພິ່ນກໍໃຊ້ເຮືອເປັນຫຼັກແຫຼະ ໝູ່ບ້ານນີ້. ຜູ້ໃດມີເຮືອກໍສ່ຳມີລົດວີໂກ້ແຊມຈອດຢູ່ກ້ອງຕະລ່າງພຸ້ນແຫຼະ. ມີແຕ່ເຮືອໝົດ ເຮືອຈອດທຽບທ່າເຕັມໝົດ. ໂອ້ ຍ່າງໄກເຕີບເລີຍທ່ານຜູ້ຊົມ. ດຽວຍ່າງໄປໃກ້ໆເດີ. ໂອ້ ທ່ານຜູ້ຊົມ ເຮືອເຂົ້າທຽບທ່າໝົດແລ້ວທ່ານຜູ້ຊົມ. ນີ້ຮອຍລົດໄຖມາແກ່ເຄື່ອງ ຖືວ່າເຄື່ອງຂອງເພິ່ນ ມື້ນີ້ມາຮອດຕາເວັນເນາະ. ເບິ່ງ ຈັກໂມງ? 5 ໂມງ. ໂອ້ ໜ້າຈະຮອດໄວກວ່າມື້ວານນີ້ທ່ານຜູ້ຊົມ. ບ່າວຈ້ອຍມາມື້ວານນີ້ 5 ໂມງ ສ່ຳນີ້ຍັງບໍ່ທັນໄດ້ຮອດສ່ຳໃດ. ກະຖືວ່າເພິ່ນຂົນເຄື່ອງຂົນຂອງຂຶ້ນໝົດແລ້ວ ເຮົາບໍ່ໄດ້ເຫັນສ່ຳເນາະ ຊັອດນະ. ກະວ່າຢາກໃຫ້ທ່ານຜູ້ຊົມໄດ້ເຫັນ ໄດ້ເບິ່ງນຳກັນ. ເພິ່ນມາຮອດຕາເວັນແດ່ເນາະມື້ນີ້. ໂອເຄ ທ່ານຜູ້ຊົມ ຄລິບວິດີໂອນີ້ເຮົາຂໍຈົບໄວ້ສ່ຳນີ້ກ່ອນເນາະ. ຕິດຕາມ EP ໜ້າ ຫຼັງຈາກທີ່ເຮົາໄດ້ເຮືອ ເຮົາຊິໄດ້ຂີ່ເຮືອຂຶ້ນໄປບ້ານກະບົງອີກເດີທ່ານຜູ້ຊົມ. ຖືວ່າຕິດຕາມ EP ຕໍ່ໆໄປອີກເດີ. ສຳລັບບ່າວຈ້ອຍພາທ່ຽວ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ.